ສະບາຍດີເນາະ, ວິດີໂອນີ້ຈະມາແນະນຳກ່ຽວກັບຊັ້ນຮຽນ, ຫ້ອງຮຽນ ແລ້ວກະວິຊາຮຽນເນາະ. ເຊິ່ງວ່າສາມາດເພີ່ມໃໝ່ໄດ້ເລີຍເນາະ, ເພີ່ມໃໝ່ກະຄີຊະນີ້ເນາະ ແລ້ວກະກົດບັນທຶກເລີຍເນາະ. ຊັ້ນຮຽນນີ້ກະຈະມີຫຍັງ ອະນຸບານເນາະ, ປະຖົມ, ມັດທະຍົມຕົ້ນ, ມັດທະຍົມປາຍໄປເນາະ, ສາມາດແກ້ໄຂໄດ້ເນາະ, ກະລຶບໄດ້, ຄົ້ນຫາໄດ້ເນາະ, ແລ້ວແຕ່ວ່າເຮົາຈະໃຊ້ງານເນາະ. ຕໍ່ມາຫ້ອງຮຽນເນາະ, ບັນດາຂໍ້ມູນຕັ້ງຄ່ານີ້ ເຮົາຕ້ອງໄດ້ມາຕັ້ງເພີ່ມໃຫ້ມັນລະອຽດຖືກຕາມລະບົບຂອງໂຄງໂຮງຮຽນເຮົາກ່ອນເນາະ. ກະເລືອກຊັ້ນຮຽນເນາະ, ແລ້ວກະອາຈານປະຈຳຫ້ອງ ແລ້ວກະຫ້ອງຮຽນແມ່ນຫ້ອງຫຍັງເນາະ. ຕົວຢ່າງໃນນີ້ສາມາດແກ້ໄຂໄດ້ເນາະ, ປະຖົມ ປ.3 ເນາະ, ອາຈານປະຈຳຫ້ອງແມ່ນໃຜເນາະ, ກະສະແດງນີ້ ສາມາດຄົ້ນຫາໄດ້ຕາມຊັ້ນຮຽນ ແລ້ວກະຄົ້ນຫາຕາມຊື່ຕາມຫຍັງຕ່າງໆໄດ້ເນາະ. ວິຊາຮຽນ ບາດນີ້ວິຊາຮຽນຂອງເຮົາກະສາມາດເພີ່ມໄດ້ເນາະ, ກະເລືອກຊັ້ນຮຽນກ່ອນເນາະ, ເລືອກຫ້ອງຮຽນ ແລ້ວກະວິຊາຮຽນຫຍັງ ໝາຍເຫດແມ່ນຫຍັງເນາະ, ກະມີລາຍລະອຽດ ສາມາດແກ້ໄຂໄດ້ເນາະ, ສາມາດລຶບໄດ້ເນາະ, ສາມາດຄົ້ນຫາຕາມຊັ້ນຮຽນ ແລ້ວກະຫ້ອງຮຽນໄດ້ເນາະ. ຕົວຢ່າງວ່າຈະຄົ້ນຫາຕາມປະຖົມ ສົມມຸດຫ້ອງ ປ.1 ເນາະ, ກະເຫັນລາຍລະອຽດໄດ້, ກະສາມາດລຶບຂໍ້ມູນໄດ້ເນາະ. ຖືວ່ານັ້ນກະເປັນບັນດາວິດີໂອແນະນຳກ່ຽວກັບບັນດາຟັງຊັນເນາະ, ກະຄືຊັ້ນຮຽນ, ຫ້ອງຮຽນ ແລ້ວກະວິຊາຮຽນເນາະ. ຂໍຂອບໃຈ.